ສະບາຍດີແຄປ້ອມ ມື້ນີ້ກໍຈະມາແຈກສູດຂະໜົມເນາະ ເຮັດຂະໜົມຄວາມມັກງ່າຍ ເຮັດໃຫ້ລູກໃຫ້ຫຼານກິນນີ້ແຈບສຸດ. ກັນກໍຈະເຈີໝາກກ້ວຍ 5 ຂີດເນາະ ຈະເອົາໝາກກ້ວຍມາປອກ ໝາກກ້ວຍອັນມັນ ໃຫ້ມັນສຸກເຮັງໆນະເນາະ ໝາກກ້ວຍສຸກເຮັງ ແລ້ວກໍຈະປຸງລົດດ້ວຍເກືອ ປຸງລົດດ້ວຍເກືອ ຂອງອັນນັ້ນປຸງມັນກໍຈະມີສາມສີ່ຢ່າງ ແລ້ວກໍເອົານ້ຳຕານໃສ່ຂີດໜຶ່ງເນາະ ເອົານ້ຳຕານໃສ່ຂີດໜຶ່ງ ແລ້ວເຮົາກໍມາບີບໃຫ້ມັນໝຸ່ນໆ ຫຼັງຈາກວ່າມັນໝຸ່ນແລ້ວ ແລ້ວເຮົາກໍຈະເອົາອັນແປ້ງເຂົ້າໜຽວເນາະ ເຮົາກໍເອົາແປ້ງເຂົ້າໜຽວມາອັນປົນກັບກະທິ ມາຄົນໃຫ້ມັນອັນແຫຼວໆ ຄັນວ່າມັນບໍ່ເຮັດແລ້ວ ເຮົາກໍຊິຕື່ມນ້ຳກະທິໄປ ເພື່ອວ່າໃຫ້ມັນແຫຼວໆນັ້ນ ເຮົາກໍຊິເອົາມາຖອກໃສ່ນຳອັນໝາກກ້ວຍນີ້ເນາະ ແລ້ວກໍເອົາອັນນີ້ມາຖອກໃສ່ອັນຂ້າງໝາກກ້ວຍນີ້ ເພື່ອໄປເຮັດໃຫ້ລູກໃຫ້ຫຼານກິນນີ້ ຮູ້ວ່າແຈບສຸດເນາະ ແຕ່ວ່າເຮົາຂາດອັນໝາກພ້າວຂູດໃສ່ຕື່ມຫັ້ນນະ ແຕ່ຄັນມີໝາກພ້າວຂູດໃສ່ຕື່ມນີ້ໂຄດແຈບ ກັນຄ້ານໄປຊື້ເນາະ. ມາຮອດຂັ້ນຕອນໜຶ່ງເນາະ ເຮົາບໍ່ມີອັນໄຫເຕີບພໍ ແລ້ວເຮົາກໍຊິມາເຮັດໝໍ້ແຕ່ງເອົາເນາະ ກັນກໍຈະເອົາໄມ້ທູອັນສອງອັນນັ້ນມາລຽນໃສ່ ເພື່ອວ່າບໍ່ໃຫ້ອັນນັ້ນນະ ອາການມັນອົດຢູ່ຮູອັນມະລອກກອກແກກອັນນ້ອຍໆຂຶ້ນມາ ເຮົາກໍຊິຕື່ມນ້ຳລົງໄປ ແລ້ວກໍຊິເອົາອັນແຫຼນີ້ລົງໄປເນາະ. ອຸປະກອນນີ້ກໍບໍ່ຄົບບໍ່ຄັນ ອັນເດີ ເບິ່ງແມ່ ແປງຂຶ້ນແປງລົງຢູ່ ຈັກວ່າຊິເປັນຫຼືບໍ່ນີ້ ຈັກມາບອກສູດ ຈັກຊິເປັນຫຼືບໍ່ນີ້. ແລ້ວກໍເອົາມາ ເຮົາກໍຈະເອົາອັນໝາກກ້ວຍມາ ຂະໜົມທີ່ເຮົາເຮັດເອົາໄວ້ນີ້ເນາະ ມາຖອກໃສ່ແຫຼ ແລ້ວກໍເຄ່ຍໃຫ້ມັນຕົວເນາະ. ອັນນີ້ກໍຍັງຂູດເອົານ້ຳນົວມັນ ຢ້ານນ້ຳນົວ ເຮົາກໍກວາດກູກວາດກຽງ ອັນເຄ່ຍມັນຕົວ ແລ້ວກໍຊິໄດ້ໜ້າຕາປະມານນີ້ເນາະ. ເຮົາກໍຊິໄປນຳໄປໜຶ້ງກັນເລີຍເນາະ. ໜຶ້ງນີ້ກໍໃຊ້ເວລາເຫິງເຕີບປະລາງເນາະ. ມາກໍຕັ້ງໝໍ້ຂຶ້ນໃສ່ຄຸມໄຟນັ້ນເນາະ ກໍຫາຢາກຫາເຢັນເດີເນາະ. ເອົາຝາມາປິດເອົາໄວ້ ໜຶ້ງເປັນເວລາປະມານ 30-40 ນາທີນີ້ແຫຼະເນາະ. ຫຼັງຈາກທີ່ວ່າຄົບເວລາແລ້ວ ເຮົາຊິມາເປີດເບິ່ງ ປູ້ ຫອມທວນໆ ຈັກວ່າຊິເປັນເນົ່າບໍ່ ແຕ່ວ່າກັນກໍເຮັດເທື່ອທີສອງທີສາມແລ້ວ ແຈບກໍເຮັດຊ້ຳເນາະ. ຖ້າຜູ້ໃດມີເວລາວ່າງນີ້ ເຮັດໃຫ້ລູກໃຫ້ຫຼານກິນເບິ່ງເນາະ. ເຮັດກິນນີ້ແຈບຫຼາຍ ເຮັດຂາຍນີ້ກັນບໍ່ຢາກແນະນຳປານໃດ ເພາະວ່າມັນໜ້າຕາມັນບໍ່ເປັນຕາຊື້ຫັ້ນນະ ເພາະວ່າມັນໜ້າຕາມັນບໍ່ຢັດເນາະ. ກັນກໍຊິມາຕັດແຫວ່ງເຄິ່ງຈີມໃຫ້ສູ່ເບິ່ງ. ລົດຊາດນີ້ເຈີຫຼາຍຄັກ ແຕ່ວ່າອັນໝາກພ້າວເປັນເສັ້ນເປັນເສັ້ນມາໂຮຍໃສ່ຕື່ມນີ້ ໂອ້ ຄືວ່າສຸດຍອດເນາະ. ລອງໄປເຮັດໃຫ້ລູກໃຫ້ຫຼານກິນເບິ່ງເນາະ ໂຄດແຈບສຸດຍອດ. ເມນູນີ້ນີ້ແຈກສູດຟຣີ.